ເພິ່ນກໍຫຼາຍຂວດໄປເພື່ອຊິເຕັມ ພີ່ນ້ອງ. ຈັກຄົນໃນເຮືອນ? ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍພາທ່ຽວ ພີ່ນ້ອງເອີຍ. ສະບາຍດີເດີ. ພົບກັບທີມງານເຮົາຄືເກົ່າ ພີ່ນ້ອງ, ພາພີ່ນ້ອງມາເບິ່ງວິຖີຊີວິດຄວາມເປັນຢູ່ຂອງພີ່ນ້ອງເຜົ່າມັງກອງເນາະ ຍາມແລງໆ ໃນພີ່ນ້ອງເຜົ່າມັງກອງ ຍາມແລງໆ ໃນຊົນນະບົດເນາະ ພີ່ນ້ອງເນາະ, ທາງເຂດເມືອງນອງ ແຂວງສະຫວັນນະເຂດເດີ ພີ່ນ້ອງເດີ. ໂອເຄເນາະ, ເຂົ້າໄປຕິດຕາມຮັບຊົມກັນເລີຍ. ສາວຫຍັງເນາະນີ້ເນາະ? ນ້ອງຫຍັງລະ? ຊື່ເຈົ້າໃດລະ? ຮະ? ເພີ ເພີ ນ້ອງເພີ ສາວເຜົ່າມັງກອງ ພີ່ນ້ອງເອີຍ. ມາຕັກນ້ຳບໍ່ລະ? ນີ້ລ້າງຂວດ ພີ່ນ້ອງ, ໃສ່ດິນຊາຍເອົາເດີ. ເພິ່ນມາຕັກນ້ຳກິນ ຫານ້ຳກິນ ນີ້ພີ່ນ້ອງ. ບໍ່ໄດ້ເອົາສະໄລບໍ່? ເອົານີ້ເລີຍບໍ່ລ້າງ? ເອົາຊາຍລ້າງເອົາເນາະ. ໂອ້ ມີຜູ້ສາວຊິລົງມາຕັກນ້ຳອີກບໍ່? ມີແຕ່ຜູ້ສາວເນາະ ຊ່ວງແລງໆເນາະ. ຜູ້ສາວບ້ານນີ້ຫຼາຍເດ້ເນາະ ຜູ້ສາວນີ້. ໄດ້ຍິນສຽງອຸ້ມໆ ນັ້ນ ເພິ່ນອາບນ້ຳຢູ່ພີ່ນ້ອງ ນຸ່ງສິ້ນຢູ່. ບ່າວຈ່ອຍເລີຍບໍ່ໄດ້ໝູນກ້ອງໄປເນາະ. ມີແຕ່ຜູ້ເຖົ້າອາບນ້ຳ. ຜູ້ສາວບໍ່ຄົນນີ້ກ່ອນ? ຜູ້ສາວມາຕັກນ້ຳຫຼາຍເນາະ. ນີ້ພີ່ນ້ອງ ນີ້ຜູ້ສາວ ນີ້ຜູ້ສາວ. ມາຕັກເລີຍບໍ່ນີ້? ຊື່ໃດຜູ້ສາວຜູ້ນີ້ນະ? ນ້ອງຫຍັງ? ນ້ອງມົນ. ໂອ້ ສາວເຜົ່າມັງກອງພີ່ນ້ອງ. ນ້ອງມົນ ນ້ອງເພີນະ ນ້ອງເພີກັບນ້ອງມົນ. ອ້າວ ແຕ່ງເດີນະ. ຄົນມາເອົານ້ຳຫຼາຍເນາະ. ຕອນນີ້ຫາບເມືອແລ້ວ ຫາບເມືອແລ້ວເນາະ ແມ່ເຖົ້າເນາະ, ອາບນ້ຳແລ້ວ ກັບເມືອແລ້ວ. ໂອ້ ຫຼານນ້ອຍກໍມາອີກ. ເອົາມາຈັກຄຸ ນ້ອງມົນ? ສອງຄຸ. ຜູ້ນີ້ຍັງລ້າງບໍ່ແລ້ວເດ້ຜູ້ນີ້ເນາະ. ເພິ່ນເອົາມາ ເພິ່ນເອົາເປັນຂວດເອົາ ນ້ອງເພີ. ໃສ່ລະຄຸເຈົ້າ ຫັກກັບໂຕນີ້ບໍ່? ໂອ້ ໃຫຍ່ເລີຍເນາະ. ຕົ້ນໄມ້ຄານກະ ລະວັງຫັກຊະເດີ. ໂອ້ ເກັ່ງໆໆໆ ເມືອແລ້ວພີ່ນ້ອງ ໄດ້ນ້ຳແລ້ວກະ. ນາງນ້ອຍເຂົາມາຕັກແລ້ວ ຕັກຢູ່ນີ້ ໝົດ ໝົດຢູ່ນີ້. ຊາວລາວເຜົ່າມັງກອງ ມາຕັກນ້ຳກິນ ມາຫາເອົານ້ຳກິນ. ເອົາມາຈັກຕຸກມື້ນີ້? ຫາຍນ້ຳລິນຈາກພູເຂົາ. ຈັກມື້ ກິນຈັກມື້ນ້ຳປະມານ? ຈັກມື້ກໍ ສາມມື້ບໍ່? ໂອ້ ກະຄົນບໍ່ຫຼາຍຊັ້ນເນາະ ຄົນບໍ່ຫຼາຍປານໃດ. ໝົດສາມມື້ແລ້ວມາຕັກໃໝ່ເນາະ. ແມ່ເຖົ້າທາງຫຼັງກໍສູບກອກຄັກເນາະ. ເພິ່ນກໍຫຼາຍຂວດເພື່ອຊິເຕັມພີ່ນ້ອງ. ຈັກຄົນໃນເຮືອນ? ຈັກຄົນໃນເຮືອນເຈົ້ານີ້? ເຈັດຄົນ. ໂອ້ ບໍ່ໄດ້ຮອດດອກສາມມື້ນີ້ ແດດມັນຮ້ອນ ໄປເຮັດວຽກດູກະໝົດ. ແມ່ ເຕັມແລ້ວ ເຕັມແລ້ວ ເຕັມແລ້ວ. ນີ້ຢາກມາຖ້າອາບນ້ຳບໍ່? ເປີດເດີ. ເອົາ ຄືບໍ່ມາຕັກນີ້ ຖ້າລໍຄິວບໍ່? ນີ້ກໍຫາບ ຄ່ອຍໆເດ້ ຈະໄດ້ລົ້ມເດ້. ບໍ່ຕ້ອງຢ້ານກ້ອງດອກ. ຢ້ານໄປກະຕາອໍ ກະຕາອໍ. ເອີ ເຈົ້າກໍບໍ່ອໍແລ້ວນີ້ ມີແຕ່ຜູ້ສາວເຂົານີ້ແຫຼະອໍ. ນ້ອງເພີເພິ່ນໄດ້ນ້ຳເຕັມຂວດແລ້ວກໍຕຽມອອງກັບບ້ານແລ້ວບັດນີ້. ຢ່າຟ້າວຕວດ ຢ່າ ເອີ ບໍ່ຮູ້ວ່າ ເອີ ຈັກໜ້ອຍກ່ອນ ແມ່ເຖົ້າ ຄ່ອຍຂຶ້ນກ່ອນ. ແມ່ເຖົ້າເພິ່ນຊິແກ້ເຄື່ອງອາບນ້ຳ ຖອດເຄື່ອງອາບນ້ຳ ເອົາລະຂໍເພິ່ນກ່ອນ. ເພິ່ນມາຕັກນ້ຳເພິ່ນ. ໄດ້ຢູ່ 10 ປາຍຂວດ. ແນ່ ເອົາມືຖືນຳ. ເອີ ໄດ້ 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 ໄດ້ເລີຍ. ລື່ນຄວາມຜູ້ເຖົ້າອີກເນາະ. ເຮັດໄດ້ອອງມານີ້ ພີ່ຍົກມາໃສ່ພີ່ ນີ້ຍົກມາໃສ່ນີ້ ໝ່ອງສູງໆນີ້ ເອີ. ເມືອໄດ້ບັດນີ້ເນາະ ຈູ້ເພິ່ນວ່າ. ໂອ້ ກ້ອງເຮົາມົວເລີຍ ແດດສ່ອງ. ນຳນ້ອງສາວເພິ່ນ. ນຳນ້ອງສາວເພິ່ນເມືອເຮືອນກ່ອນພີ່ນ້ອງ. ໄກບໍ່ລະ? ໄກ. ຢູ່ເທິງພຸ້ນບໍ່? ຢູ່ພຸ້ນ. ອາບນ້ຳກໍລົງມາອາບຢູ່ນີ້ແຫຼະເນາະ. ຕອນແລງພຸ້ນແຫຼະເນາະ. ສາວເຜົ່າມັງກອງພີ່ນ້ອງ. ໂອ້ ບັນຍາກາດທາງເສັ້ນທາງເຮືອນນ້ອງສາວລາວນີ້ ດັ້ງເດີມຄັກເນາະພີ່ນ້ອງເນາະ. ພຸ້ນຕອນນັ້ນ ອັນນັ້ນເຂົ້າຢູ່ ເກັບເຂົ້າ ຕາກເຂົ້າແຫ້ງແລ້ວເດ້. ໄດ້ນ້ຳກິນ ອ່ອງເມືອຮອດເຮືອນພີ້ແຫຼະພີ່ນ້ອງ. ໂອ້ ນີ້ຮອດເຮືອນລາວແລ້ວ. ໂອ້ ເຮືອນລາວກໍດັ້ງເດີມຄັກເນາະພີ່ນ້ອງເນາະ. ນີ້ແຫຼະເຮືອນສາວເຜົ່າມັງກອງ. ໄດ້ນ້ຳກິນເນາະ ເອົາໄວ້ເຮືອນ.